ໂທດຄົນອື່ນຍິ່ງໃຫຍ່ເທົ່າພູເຂົາ, ໂທດຂອງເຮົາກັບເບິ່ງເທົ່າເສັ້ນຜົມ. ໂທດຄົນອື່ນໃຫຍ່ຫຼາຍເກີນຈະທົນ, ໂທດຂອງຕົນຖ້ວມຟາກຟ້າຍັງວ່າດີ. ຂໍຈະເລີນພອນທ່ານສາທຸຊົນທັງຫຼາຍ. ໃນສັງຄົມທີ່ເຮົາກຳລັງນິຍົມໃສ່ໜ້າກາກ, ມືຖືສາ, ປາກຖືສິນ, ຂີ້ອິດສາ, ເຫັນຄວາມຜິດຄົນອື່ນໃຫຍ່ເທົ່າພູເຂົາ, ແຕ່ຄວາມຜິດຂອງເຮົາເຊື່ອງໄວ້ໃຕ້ພົມ. ເຮົາກໍຕ້ອງເຂົ້າໃຈກ່ອນວ່າ ຕ່າງຄົນກໍຕ່າງຄິດ, ຕ່າງຈິດກໍຕ່າງໃຈ. ໃຜເຮັດກຳຊົ່ວອັນໃດ ກໍຈະໄດ້ຜົນກຳນັ້ນແນ່ນອນ. ຖ້າເຮົາຄິດຈະເລີ່ມປ່ຽນແປງໂລກນີ້ທັງໃບ, ເຮົາກໍຄວນເລີ່ມຈາກຈິດໃຈຂອງເຮົາສາກ່ອນ. ຖ້າເຮົາຮູ້ໂຕເຮົາ, ເຮົາຈະເຂົ້າໃຈຄົນທັງໂລກ. ຖ້າເຮົາບໍ່ມັກໃຫ້ຄົນອື່ນຈັບຜິດເຮົາ, ເຮົາກໍບໍ່ຄວນຈັບຜິດຄົນອື່ນ. ເພາະການຈັບຜິດຄົນອື່ນມັນບໍ່ຍາກ. ເລື່ອງການຈັບຜິດບໍ່ຕ້ອງສະຫຼາດກໍເຮັດໄດ້. ແຕ່ການທີ່ຈະຈັບຖືກ, ພະຍາຍາມຈັບຄວາມດີຂອງຄົນອື່ນ ຕ້ອງໃຊ້ຄວາມສະຫຼາດ ແລະ ຄວາມເກັ່ງພ້ອມ. ເກີດເປັນຄົນ ຫັດຊົມຄົນອື່ນໃຫ້ຫຼາຍ ແລ້ວຈະສະບາຍໃຈທັງສອງຝ່າຍ. ບັນຫາໜຶ່ງຂອງຈິດໃຈມະນຸດ ມັກຄິດວ່າໂຕເອງບໍລິສຸດ ແລະ ດີກວ່າຄົນອື່ນສະເໝີ. ກ່ອນຈະເພັ່ງໂທດໃຜ, ໃຫ້ເຮົາພິຈາລະນາຈົນແນ່ໃຈກ່ອນວ່າເຮົາບໍ່ເຄີຍເຮັດຜິດ. ໃນເມື່ອເຮົາຍັງເຄີຍເຮັດຜິດ, ກໍບໍ່ຄວນຄິດໄປຈັບຜິດຄົນອື່ນ. ດັ່ງນັ້ນຈົ່ງຈຳໄວ້ວ່າ, ຈົ່ງຢູ່ຮ່ວມກັນຢ່າງມີເມດຕາ. ໃຫ້ຄິດຊະວ່າທຸກຄົນເກີດມາລ້ວນມີຄວາມຜິດພາດ. ຂໍຈະເລີນພອນ.